ເປັນຄົນມາຈາກບ້ານນອກເນາະ ມັກຊ່ວຍຄົນດ້ວຍໃຈ ເຫັນຄວາມຂາດເຂີນຂາດແຄນ ແລ້ວເຮົາເຫັນຈຸດບົກຜ່ອງອີ່ຫຍັງຫຼາຍໆຢ່າງ ບາງຄົນບໍ່ໄດ້ໄປອາດຈະບໍ່ເຄີຍເຫັນ ແຕ່ເຮົາໄດ້ເຄີຍໄປເຮັດ ແລ້ວເຄີຍເຫັນນ້ຳຕາຂອງຄູ ໄອ້ນ້ອງທີ່ທຸກຍາກ ຕອນໄວຮຽນກໍເປັນຄົນບໍ່ຕັ້ງໃຈຮຽນວ່າຊັ້ນຊະ ເອົາງ່າຍໆ ເປັນຄົນແບບເກເລ ຄິດໄວ້ແລ້ວລ່ວງໜ້າວ່າເຮົາມີນິໄສທີ່ວ່າເປັນຄົນທີ່ບໍ່ຢາກເປັນຢູ່ໃຕ້ບັງຄັບຄົນອື່ນ ກໍເລີຍວ່າຮຽນກໍໄດ້ ບໍ່ຮຽນກໍໄດ້ ພໍຮຽນມັນຮູ້ຊື່ໆ ເປັນຄົນທະເຍີທະຍານວ່າຊັ້ນຊະ ແຕ່ບໍ່ເດືອດຮ້ອນເລື່ອງເງິນເລື່ອງຄຳ ແລ້ວກໍແລ້ວ ຖາມວ່າທໍ້ບໍ່ທໍ້ ຕ່າງແຕ່ວ່າບໍ່ເຄີຍຖອຍ ເຮົາຖອຍກໍຄືອົດຕາຍ ເຮົາສູ້ດີກວ່າ ຄ່ອຍມີແນວກິນ ຄັນວ່າທໍ້ແລ້ວຊິບໍ່ເຮັດຫຍັງເລີຍ ໄປຫຼິ້ນໄປຫັ້ນນີ້ ມັນກໍຄືຊິເປັນໄປບໍ່ໄດ້ ຈະສູ້ຈົນກວ່າ ເພາະວ່າມັນຕ້ອງມີມື້ໜຶ່ງ ມື້ໃດມື້ໜຶ່ງທີ່ເປັນຂອງເຮົາ ມື້ນີ້ເຮົາອາດຈະບໍ່ໄດ້ ແຕ່ບາດໂອກາດ ແລະ ເວລາເຮົາມີ ມັນຫາກຈະເປັນຂອງເຮົາເອງ ສູ້ໄປເລື້ອຍໆ ຂ້ອຍຈະເປັນຄົນທີ່ເຮັດໃນສິ່ງທີ່ແປກໃໝ່ຕະຫຼອດ ເບິ່ງຫຼາຍໆຢ່າງ ເບິ່ງປະສົບການຫຼາຍໆຢ່າງ ເບິ່ງນຳອິນເຕີເນັດນຳ ແລ້ວກະເອົາໄອເດຍຂອງເພິ່ນ ແລະ ມາປະສົມປະສານກັບສິ່ງທີ່ເຮົາມີຢູ່ໃນບ້ານເຮົາເນາະ ບວກກັບວິຊາຊ່າງເຮົາມີ. ຈຸດເລີ່ມຕົ້ນເລີ່ມຈາກຊິມາເປັນຊ່າງແປງລົດ ແທ້ຈິງເປັນຄົນມັກທ່ອງທ່ຽວ ສະໄໝກ່ອນມັນບໍ່ຄືສະໄໝນີ້ ແລະ ມັນບໍ່ມີຊ່າງໄປນຳ ແລ້ວບັງເອີນໄດ້ເຂົ້າໄປຂີ່ລົດພວກຄລາສສິກ ມັນຊິລຳບາກພວກຊ່າງແປງເວລາເດີນທາງ ອີກຢ່າງໜຶ່ງ ເວລາເຮົາໄປແປງຈັ່ງຊີ້ນະ ຊ່າງກໍຫຼິ້ນໂຕໃສ່ ບໍ່ຢາກແປງໃຫ້ ອີກຢ່າງກໍເສຍເງິນແດ່ ມີຄວາມຄິດວ່າ ສ່ຳນີ້ກູຊິເຮັດບໍ່ໄດ້ຫວາ ຊ່ຳແປງລົດນີ້ນະ ຈັບໄປຈັບມາມັນຫາກລຶ້ງດອກ ກໍເລີຍວ່າຮຽນແປງເອງ. ກໍສຶກສານຳອ້າຍນ້ອງທີ່ຂີ່ລົດ ຄົນເຮົາມັນອາດຈະບໍ່ເປັນເບິດດອກ ແຕ່ວ່າເວລາເຮົາໄດ້ຈັບອັນໃດອັນໜຶ່ງນະ ມັນລຶ້ງ ມັນຄຸ້ນ ແລ້ວມັນເຮັດໃຫ້ເຮົາມີປະສົບການ ແລະ ຊິຮູ້ຈັກວ່າອັນໃດເປັນສ່ວນສຳຄັນ ອັນນີ້ເປັນສ່ວນສຳຄັນ ເປັນຊ່າງແປງເອົາຊື່ໆ. ສຳລັບຂ້ອຍເປັນຄົນທີ່ວ່າມັນບໍ່ມີຄຳວ່າເປັນໄປບໍ່ໄດ້ ມັນຕ້ອງເຮັດໄດ້. ເອົາງ່າຍໆເນາະ ເປັນຄົນທີ່ວ່າມັກເປີດກວ້າງ ມັກເປີດກວ້າງໃຫ້ຄົນອື່ນເຫັນ ຢາກໃຫ້ປະເທດອື່ນເຂົາເຫັນ ຄືດັ່ງທີ່ຂ້ອຍເຮັດມາ ບັນດາ ຄືເປັນຕົ້ນຄືງານຄອນເສີດເນາະ ເຮົາບໍ່ຈຳເປັນໄປກອບເຂົາກໍໄດ້ ເພາະຂ້ອຍເປັນຄົນມັກເປັນຄິດໃໝ່ໆ ສິ່ງໃໝ່ໆຂຶ້ນມາ ແຕ່ໂດຍສ່ວນຕົວຄົນອື່ນຈະເບິ່ງຂ້ອຍ ເດົາຂ້ອຍບໍ່ອອກດອກວ່າຂ້ອຍຊິເຮັດຫຍັງ ແຕ່ສ່ວນຫຼາຍຄົນຊິຕາມຂ້ອຍບໍ່ທັນ ສ່ວນຫຼາຍຄືຂ້ອຍໄປຈັບຈູດໃນງານເລີຍ.